ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນຕື່ມເນາະ. ກ່ອນອື່ນໝົດກໍຂອບໃຈລູກຄ້າທີ່ຕິດຕາມມາຕະຫຼອດເນາະ ຂອບໃຈຫຼາຍໆເດີ. ມື້ນີ້ກໍພໍມີເວລາເດ້ເນາະ ຈະມາຣີວິວປືນລວມລຸ້ນຕັກຕິໂກເນາະ ຕັກຕິໂກຂອງໄຊງ່ອນ 100% ເດີ ໂຕນີ້ນະ ງາມໆ. ກ້ອງຈະເປັນກ້ອງອັນນ່າ ລຸ້ນ BSA ເນາະ BSA ແລ້ວກໍຖັງຈະເປັນຖັງຄາບອນຂະໜາດແມ່ນ 0.5 ເດີ ໂຕນີ້. ໃສ່ກ້ອງ BSA ແລະ ອັນນ່າ ຖັງຄາບອນນີ້ງາມຫຼາຍເນາະ ເບິ່ງສະພາບກໍໂອເຄເນາະ ນ້ຳໜັກມັນກໍຫຼຸດຫຼາຍແລ້ວເນາະ. ຄັນວ່າເຮົາໃສ່ຖັງອາລູກ້ອງດິສຄັບເວີຣີກໍມັນຢາກໜັກໜ້ອຍໜຶ່ງເດີ ແຕ່ວ່າເຮົາໃສ່ຖັງຄາບອນກ້ອງ BSA ນີ້ກໍນ້ຳໜັກມັນຢາກເບົາແລ້ວເນາະ ນ້ຳໜັກກໍຫຼຸດແລ້ວ. ໂຕນີ້ອັນນ່າກໍຣີວິວໄປຫຼາຍໆຄລິບແລ້ວເນາະ ແຕ່ວ່າມື້ນີ້ກໍຈະມາຣີວິວເປັນພິເສດເນາະ ເພາະວ່າລູກຄ້າຫຼາຍໆຄົນກໍຖາມເຂົ້າມາວ່າຢາກໃຫ້ຣີວິວອັນນ່າ ລຸ້ນຕັກຕິໂກນີ້ເບິ່ງ ໃຫ້ອັນນ່າລູກຄ້າເບິ່ງຕື່ມເນາະ. ແລ້ວກໍມື້ນີ້ກໍພໍວ່າງເດ້ ຈະມາຣີວິວໜ້ອຍໜຶ່ງ ຣີວິວຄ່າວໆເດ້ເນາະ. ອັນນີ້ກໍອະທິບາຍໄປຕາມທີ່ຮູ້ເນາະ ກໍອະທິບາຍໄປຕາມທີ່ຂ້າພະເຈົ້າຮູ້ແຫຼະ. ສ່ວນຫຼາຍຄົນຈະມັກອັນນ່າລຸ້ນຕັກຕິໂກລຸ້ນນີ້ເນາະ ລຸ້ນອັນນ່າຂອງໄຊງ່ອນ ລຸ້ນປີ 2025 ເດີ ໂຕນີ້ນະ ອອກໃໝ່ລ່າສຸດນີ້ເດີ ໂຕນີ້. ສ່ວນກ້ອງຈະເປັນກ້ອງ BSA ອັນນ່າ ໄໝຈ້ຳເດີ ມັນເປັນເມັດເນາະ ມັນເປັນເມັດຈ້ຳ ແລ້ວກໍມັນບໍ່ມີໄຟໃນເລນເດີ ກ້ອງນະ. ແລ້ວກໍຖັງຈະເປັນຖັງຄາບອນເດີ ຖັງຄາບອນໂຕຝາຂາວເນາະ ໂຕນີ້ຖັງຄາບອນຝາຂາວ ເປັນຖັງຄາບອນຝາຂາວເດີ ເກຣດດີເດີ ໂຕນີ້ນະ ໂຕນີ້ເປັນເກຣດດີເນາະ. ດຽວກ້ອງນີ້ຈະອັນນ່າເອົາເສັ້ນເລັງຂຶ້ນເທິງໆນີ້ເນາະ ໃຫ້ເບິ່ງກັນເນາະ ວ່າເສັ້ນເລັງມັນເປັນແນວໃດເນາະ. ຫຼາຍໆຄົນກໍຮູ້ແລ້ວເນາະ ແຕ່ວ່າກໍຊິອັນນ່າ ເປີດໃຫ້ອັນນ່າທຸກຄົນທີ່ອັນນ່າເຂົາຍັງບໍ່ທັນຮູ້ເນາະ ໄດ້ເບິ່ງກັນເນາະ. ເກັບສຽງກໍຈະເປັນລຸ້ນສີດຳເນາະ ລຸ້ນດີເດ້ເນາະ ໂຕນີ້ນະ. ສ່ວນຫຼາຍຄົນກໍຈະມັກລຸ້ນນີ້ເນາະ ເພາະວ່າມັນດຳທັງໂຕເລີຍເດ້ ມັນງາມເນາະ ມັນດຳທັງໂຕ ມັນງາມ. ທ້າຍພັບໄດ້ເດີ ດຶງຂຶ້ນດຶງລົງໄດ້ເດີ ມັນພັບໄດ້ຄືກັນ. ໂອເຄ ເຮົາໄປເບິ່ງຟາກນັ້ນເອົາເນາະ. ໂອເຄ ຟາກນີ້ກໍຈະປະມານນີ້ເນາະ ມັນຢາກມືດໜ້ອຍໜຶ່ງບໍ່? ຟາກນີ້ມັນກໍຊິປະມານນີ້ແຫຼະ ແລ້ວກໍຈະອະທິບາຍໜ້ອຍໜຶ່ງເນາະ. ໂຕນີ້ເປັນເພື່ອຄົນທີ່ບໍ່ຮູ້ເນາະ ອະທິບາຍໂຕນີ້ກ່ອນ. ອັນນີ້ເປັນເກດວັດອັນນ່າ ໂຕທີ່ເຮົາຕັ້ງລົມໄວ້ເນາະ. ຄັນວ່າເຮົາຢາກໃຫ້ມັນແຮງ ເຮົາກໍປັບໃຫ້ມັນຂຶ້ນອັນນ່າໄປຕາມຕົວເລກເນາະ. ຄັນວ່າເຮົາຢາກໃຫ້ອັນນ່າມັນຍິງທຳມະດາ ກໍປັບໃຫ້ມັນລົງເນາະ. ໂຕນີ້ຈະເປັນໂຕອັນນ່າ ໃຊ້ແນວນີ້ເນາະ ໃຊ້ງານແນວນີ້. ອະທິບາຍເພື່ອຄົນທີ່ອັນນ່າຍັງບໍ່ທັນຮູ້ເນາະ. ແລ້ວກໍໂຕຟາກນັ້ນຈະເປັນໂຕອັນນ່າ ວັດລົມໃນຖັງເນາະ ໂຕຟາກໂຕມີສີພຸ້ນນະ. ຖັງໂຕນີ້ເປັນໂຕເກດດີເນາະ ໂຕຝາຂາວເນາະ ອະທິບາຍໄປແລ້ວ ແຕ່ວ່າກໍອະທິບາຍຕື່ມ. ໂອເຄ ໂຕນີ້ເນາະ ອັນນີ້ກໍສູບລົມໃສ່ໜ້ອຍໜຶ່ງລະ. ໂຕນີ້ຈະເປັນໂຕວັດລົມໃນຖັງນີ້ເນາະ ຖັງມີລົມເທົ່າໃດເທົ່າໃດກໍເບິ່ງຕາມໂຕນີ້ເລີຍເດ້ ກໍເບິ່ງຕາມໂຕມີສີນີ້ເລີຍ. ໂອເຄ ຄັນວ່າລູກຄ້າຜູ້ໃດເນາະ ທີ່ກຳລັງຊອກຫາຕາມຫາຕັກຕິໂກເນາະ ສົນໃຈຕັກຕິໂກກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງກໍຍັງມີພ້ອມສົ່ງເນາະ ເຄື່ອງມີພ້ອມສົ່ງເດີ. ລຸ້ນນີ້ ໂຕນີ້ຈະເປັນເຂັມເນາະ ອັນນີ້ເປັນເຂັມເດີ ຕັກຕິໂກນະ. ໂອເຄ ໂລໂກ້ງາມໆເນາະ. ຄັນວ່າລູກຄ້າຜູ້ໃດທ່ານໃດທີ່ກຳລັງຊອກຫາຕາມຫາຕັກຕິໂກ ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງມີພ້ອມສົ່ງເດີ.